ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 150 ເງື່ອນໄຂຂອງການແຕ່ງດອງ. ຍິງ ແລະ ຊາຍທີ່ຈະແຕ່ງດອງເອົາກັນເປັນຜົວເມຍຕ້ອງມີເງື່ອນໄຂດັ່ງນີ້: ໜຶ່ງ ມີອາຍຸ 18 ປີຂຶ້ນໄປ. ສອງ ມີຄວາມມັກຮັກ, ການຕົກລົງ ແລະ ຄວາມສະໝັກໃຈຂອງຄູ່ບ່າວສາວ. ສາມ ເປັນຊູ້, ເປັນຮ້າງ ຫຼື ເປັນໝ້າຍ ໂດຍມີເອກະສານຢັ້ງຢືນຢ່າງຖືກຕ້ອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 150 ທີ່ໄດ້ກຳນົດເງື່ອນໄຂ ກໍຄືຂໍ້ກຳນົດກ່ຽວກັບການແຕ່ງດອງເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດບັນດາເງື່ອນໄຂຂອງຍິງຊາຍທີ່ຈະແຕ່ງດອງເອົາກັນເປັນຜົວເມຍເນາະ. ໂຕນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງ ກ ອາຍຸ 25 ປີ ກັບ ຂ ອາຍຸ 20 ປີ ໄດ້ມັກຮັກກັນມາໄດ້ຫຼາຍປີ ແລະ ໄດ້ຕົກລົງຢາກແຕ່ງດອງກັນດ້ວຍຄວາມສະໝັກໃຈ ໄປຈົດທະບຽນຄອບຄົວນຳກັນຢູ່ອົງການຈັດຕັ້ງທີ່ກ່ຽວຂ້ອງ. ເຫັນວ່າການແຕ່ງດອງທັງສອງສາມາດເກີດຂຶ້ນໄດ້ ຖ້າຍິງ ຫຼື ຊາຍເປັນຮ້າງ ຫຼື ເປັນໝ້າຍ ຕ້ອງມີເອກະສານຢັ້ງຢືນຈາກພາກສ່ວນທີ່ກ່ຽວຂ້ອງ. ໂຕນີ້ຖືວ່າເປັນຕົວຢ່າງ. ສະນັ້ນການເຜີຍແຜ່ມາດຕາ 150 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.